ໂດຍຄູບາ. ສະບາຍດີ. ໂອ້ ອອກໄປວັດ ອອກໄປແມ່ນ້ຳຂອງ. ແມ່ນ. ໂອເຄ. ນີ້ຄູບາໄປຮຽນບໍ່? ໄປໃສຄູບາ? ແມ່ນ ໄປຮຽນ. ໂອ້ ໄປຮຽນຫຍັງເນາະຄູບາ? ຮຽນສ້ອມແປງແອ. ໂອ້ ສ້ອມແປງແອ. Every sunrise tells a story yet ປົກກະຕິແລ້ວກໍຮຽນຢູ່ ປກສ ນຳ ແຕ່ວ່າເສັງແລ້ວລະ. ອໍ ຫາເສັງແລ້ວ. ຄູບາໄປຮຽນເບິດມື້ບໍ່ຄູບາ? ແມ່ນ. ອໍ ຮຽນຢູ່ພຸ້ນເບິດມື້ ແລ້ວຕອນແລງກໍຕໍ່ ປກສ 7-8 ໂມງຮອດວັດ. ແຕ່ວ່າໄຄແນ່ຊ່ວງນີ້ ປກສ ເຂົາໄປເສັງແລ້ວລະ. ຍັງອີກວິຊາດຽວມັນກໍຫັກແລ້ວ. ເສັງກໍໄດ້ພັກເລີຍແມ່ນບໍ່? ແມ່ນ ພັກເປັນ 10 ມື້ ໄດ້ເປີດເທີມໃໝ່. ແຕ່ຢູ່ພີ້ກໍຟຣີຈົບເລີຍຢູ່. ອັນນີ້ມັນຮຽນປີເທົ່າໃດລະ? ພໍຮຽນໄລຍະສັ້ນບໍ່ຮອດປີ. ປີນີ້ຊິອອກໄປເຮັດວຽກແລ້ວບໍ່? ໝົດປີນີ້ຊິອອກໄປເຮັດວຽກແລ້ວບໍ່? ແມ່ນ. ອັນເຮົາໄປຮຽນຈັ່ງຊີ້ບໍ່ໄດ້ເຮັດຕົວຈິງນຳບໍ່? ເຮັດຕົວຈິງນຳ ແຕ່ເຮັດຢູ່ໂຮງຮຽນ. ໂອ້ ເຮັດຢູ່ໂຮງຮຽນ. ອອກໄປນອກກໍເຮົາໄປຝາກສົ່ງກໍບໍ່ປານໃດນະ. ຄັນຢູ່ວັດນີ້ກໍໂອເຄຢູ່ ຮຽນໄວ. ເພາະເລື່ອງຄວາມຮູ້ມັນບໍ່ຈຳແນກເພດ ເຮົາສາໄດ້ນຳກັນໝົດ. ແຕ່ວ່າປະຕິບັດຕົວຈິງຢູ່ນອກກໍບໍ່ຄ່ອຍເໝາະສົມ ແຕ່ວ່າເຮັດຢູ່ໂຮງຮຽນມັນມີຂອບເຂດກໍໄດ້ຢູ່. ແມ່ນ ຄົນເຂົ້າມາຫຼາຍ. ອາກາດຕອນນີ້ກໍດີເດ້ຕອນນີ້. ແຕ່ກີ້ຄົນບໍ່ມາຫຼາຍປານນີ້. ແມ່ນ. ດຽວນີ້ແລ້ວເຂົາແລ້ວເສັ້ນຄົນມາຫຼາຍ. ທາງເພິ່ນກໍເຮັດງາມເນາະ. ຄູບາແມ່ນຄົນຢູ່ໃສ? ຫຼວງພະບາງ. ຫຼວງພະບາງ. ໂອ້ ຄັນຍົກກ່ອນນັ້ນນີ້ ຄົນຈົບນີ້ຄົນຊິເກັ່ງອີ່ຫຼີ. ແມ່ນ. ບໍ່ມີໄອ້ຊ່ວຍເດ້. ເຮົານີ້ ເຮົາຍັງໄຄຢູ່.